ບັດນີ້ມາກົດ Gmail ຂອງ Oppo A95 ເນາະ ໂຕນີ້ A95 ບໍ່ A94 ໜ້າຈະ A95 ເນາະ ໂຕນີ້. ລອງກົດເບິ່ງເນາະ ມັນຕິດ Gmail ແທ້ບໍ່. ຕອນນີ້ມັນຕິດຢູ່ລະຫັດເນາະ ໄປບໍ່ໄດ້ເນາະ. ຄັນຈື່ລະຫັດກະໃສ່ລະຫັດໄດ້ກະໄດ້ເນາະ. ລອງໃສ່ເບິ່ງ. ບໍ່ໄດ້ເນາະ. ມາບາດນີ້ ປົກກະຕິເຮົາຈະມານີ້ເນາະ ແລ້ວກົດໂຕນີ້ເນາະ ແລ້ວກົດໃໝ່ເນາະ ແລ້ວກະກົດໂຕນີ້ ພິເສດອີກ. ມັນຈະບໍ່ໄດ້ແລ້ວເນາະ ໂຕນີ້. ຫຼືວ່າລຸ້ນເກົ່າໆເນາະ ດອກຈັນ ສີ່ຫຼ່ຽມ 813 ສີ່ຫຼ່ຽມ ກົດໄປ ບໍ່ໄດ້ເນາະ. ບາດນີ້ເຮົາຈະມາໃສ່ບັກໂຕໃໝ່ເນາະ ກໍຄືເຮົາຕ້ອງມີໂທລະສັບອີກເຄື່ອງເນາະ. ຢ່າບອກໃຫ້ມັນເຫັນໝົດ. ໂອ້ ລືມອັດຝາກາວເດ້ ຈິ້ມອອກມານະ ຫຼືວ່າເອົາຊິມໂຕນີ້ນະ ເຮັດເປັນຊິມລັອກເນາະ ເຂົາຕັ້ງຄ່າເນາະ ເຮັດເປັນຊິມລັອກ. ຊິມລັອກມັນຢູ່ໃສເນາະ? ເປັນສ່ວນຕົວນີ້ບໍ່ວະ? Vivo ນີ້ເຮັດຊິມລັອກຢູ່ບ່ອນໃດເນາະບັດນີ້? ຊິມກາດ ຄວາມປອດໄພ ການລັອກຊິມກາດເນາະ. ເປີດ ໃສ່ລະຫັດເນາະ 1 2 3 4 ກໍແລ້ວແຕ່ເນາະ ຊິໃສ່ຫຍັງກໍແລ້ວແຕ່. ຈິ້ມຊິມໂຕນີ້ອອກມາບັດນີ້. ມາໃສ່ໜ່ວຍນີ້ບັດນີ້. ເຫັນບໍ່? ຂຶ້ນມານີ້ເນາະ. ແລ້ວກົດເຂົ້າຕັ້ງຄ່ານີ້ເນາະ ຕຶບ ແລ້ວມາທີ່ ເສັດແລ້ວ About ລອງເບິ່ງ. ລຸ້ນນີ້ເປັນ A95 ເນາະ. ເສັດ ຕົວນີ້ Backup and Reset ເນາະ ເຂົ້າຕົວນີ້ເນາະ ເຂົ້າວ່າຕົວນີ້ເນາະ ແລ້ວ Backup and Reset ນີ້ ມາເຂົ້າຕົວນີ້ເນາະ Erase all data ອັນນີ້ ແລ້ວມາເຂົ້າ Erase all data ເນາະ Erase ເລີຍ Erase ໄປເລີຍ. ໂອ້ ຄວາມສູງ ໂອ້ຍ ດົນຕາຍແທ້ວະ.